ະບາຍດີນັກຮຽນທຸກຄົນ. ໃນວິດີໂອນີ້ຈະພານັກຮຽນເຮົາມາຮຽນວິຊາຄະນິດສາດຊັ້ນ ມ.3 ບົດທີ 3 ເຊິ່ງຈະພາມາແກ້ຂໍ້ທີ 5. ຂໍ້ທີ 5 ນີ້ເພິ່ນວ່າຈົ່ງແຍກສຳນວນລຸ່ມນີ້ອອກເປັນສ່ວນຄູນ ແລະ ມີທັງໝົດ 10 ຂໍ້ ແຕ່ວ່າຈະພາມາແກ້ຂໍ້ ຊ ກັບຂໍ້ ຍ ແລະ ສ່ວນທີ່ເຫຼືອນີ້ໃຫ້ນັກຮຽນເຮົາເອົາວິທີແກ້ທີ່ໄດ້ພາແກ້ນີ້ໄປຄົ້ນຄວ້າແກ້ໃຫ້ສຳເລັດທຸກຂໍ້. ນອກຈາກນັ້ນກໍໃຫ້ຄົ້ນຄວ້າເບິ່ງຕົວຢ່າງທີ່ເພິ່ນໄດ້ສະເໜີມາຢູ່ໃນກິດຈະກຳ ຫຼືວ່າໃຈຄວາມຢູ່ໃນບົດນີ້ນະ. ສະນັ້ນເຮົາພາກັນມາແກ້ໄປນຳກັນວ່າຂໍ້ ຊ ກັບຂໍ້ ຍ ນີ້ເຮົາຈະສາມາດແຍກເປັນສ່ວນຄູນໄດ້ແນວໃດ. ຂໍ້ ຊ ນີ້ເພິ່ນໃຫ້ມາເປັນ x ກຳລັງສອງ ລົບ 10x ບວກໃຫ້ 24 ແລ້ວເລກຂໍ້ນີ້ມີສາມພົດ ຄືພົດທີໜຶ່ງນີ້ແມ່ນພົດ x ກຳລັງສອງ, ພົດທີສອງນີ້ແມ່ນລົບ 10x ແລ້ວພົດທີສາມນີ້ແມ່ນ 24. ແລ້ວສຳລັບພົດທີໜຶ່ງນີ້ສາມາດຂຽນໄປເປັນ x ຄູນ x ໄດ້ເລີຍ ເພາະ x ຄູນ x ນີ້ກັບຄືນມາເທົ່າ x ກຳລັງສອງ. ແຕ່ວ່າພົດທີສອງ ຕົວເລກລົບ 10 ນະ ຫຼືວ່າ 10 ນີ້ ກັບຕົວເລກ 24 ນີ້ ເຮົາຈະເຮັດແນວໃດ ຫຼືວ່າຜັນປ່ຽນແນວໃດຕໍ່ໄປນະ. ສຳລັບສອງຕົວເລກນີ້ໃຫ້ເຂົ້າໃຈວ່າ ເຮົາມາເບິ່ງຕົວເລກ 24 ນີ້ກ່ອນ. 24 ນີ້ເຮົາຕ້ອງປ່ຽນໄປເປັນສອງຈຳນວນຖ້ວນຄູນກັນນະ ໃຫ້ເທົ່າກັບ 24. ແຕ່ວ່າສອງຈຳນວນຖ້ວນດັ່ງກ່າວນີ້ ຖ້າຄູນກັນອອກ 24 ແລ້ວເອົາມາບວກກັນຕ້ອງອອກຕົວເລກ 10 ນີ້ອີກ. ແລ້ວເຮົາຈະຜັນປ່ຽນໄປເປັນຈຳນວນໃດຄູນກັນຈຶ່ງເທົ່າກັບ 24 ນະ. ສຳລັບຕົວນີ້ ຕົວເລກ 24 ນີ້ສາມາດປ່ຽນໄປເປັນ 6 ຄູນ 4 ເພາະວ່າ 6 ຄູນ 4 ເທົ່າ 24 ແລະ 6 ບວກ 4 ກໍເທົ່າກັບຕົວເລກ 10 ນີ້ນະ. ສະນັ້ນ ໄມ້ລົບຕົວນີ້ເຮົາຂຽນຄືນ ຕົວເລກ 10 ລ້າໆນີ້ນະ ເຮົາສາມາດຂຽນໄປເປັນ 6 ບວກ 4, 6 ບວກ 4 ເທົ່າ 10 ແລ້ວ x ຕົວນີ້ກໍຂຽນຄືນ ຈຶ່ງບວກໃຫ້ 24 ນີ້ກໍຂຽນເປັນ 6 ຄູນ 4. ບັດນີ້ ພົດທີໜຶ່ງ x ຄູນ x ນີ້ຂຽນຄືນ ແລ້ວເຮົາຈຶ່ງຄູນໄມ້ລົບຕົວນີ້ເຂົ້າໄປ ແລະ ຄູນ x ຕົວນີ້ເຂົ້າມາ ລົບຄູນບວກເປັນລົບ x ຄູນ 6 ນີ້ຈະເປັນ 6x ລົບຄູນບວກເປັນລົບ x ຄູນ 4 ຈະໄດ້ເປັນ 4x ແລ້ວຈຶ່ງບວກໃຫ້ 6 ຄູນ 4. ບັດນີ້ຕໍ່ໄປ ເຮົາຈຶ່ງມາໃສ່ວົງເລັບ ເອົາພົດທີໜຶ່ງ ແລະ ພົດທີສອງນີ້ເຂົ້າມາຢູ່ໃນວົງເລັບດຽວກັນ ແລະ ພົດທີສາມກັບພົດທີສີ່ນີ້ ເຮົາກໍເອົາເຂົ້າໄປຢູ່ໃນວົງເລັບດຽວກັນນະ. ສະນັ້ນ ຢູ່ໃນນີ້ເຮົາກໍໃສ່ວົງເລັບເຂົ້າໄປນະ ຈະໄດ້ x ຄູນ x ລົບໃຫ້ 6x ນະ ອັດວົງເລັບ ແລ້ວໄມ້ລົບຕົວນີ້ຂຽນຄືນ. ບັດນີ້ພົດ 4x ກັບພົດບວກ 6 ຄູນ 4 ນີ້ ເຮົາໄດ້ໃສ່ວົງເລັບເຂົ້າໄປນະ 4x ນີ້ຂຽນຄືນ ແຕ່ພາຍຫຼັງທີ່ໃສ່ວົງເລັບເຂົ້າໄປແລ້ວ ເຄື່ອງໝາຍບວກຕົວນີ້ຈະປ່ຽນມາເປັນໄມ້ລົບ ເພາະວ່າເວລາເຮົາຄູນເຄື່ອງໝາຍຕົວນີ້ເຂົ້າໄປນີ້ ພະຍາຍາມໃຫ້ມັນອອກຕົວເກົ່າເນາະ. ຖ້າບໍ່ປ່ຽນ ຖ້າໃສ່ໄມ້ບວກຄືເກົ່າ ເວລາຄູນລົບຕົວນີ້ເຂົ້າໄປນີ້ ລົບຄູນບວກຈະເປັນລົບ ຈະປີ້ນກັບຕົວເທິງຈະບໍ່ຖືກ. ສະນັ້ນເມື່ອໃສ່ວົງເລັບແລ້ວ ເຄື່ອງໝາຍຕົວນີ້ຕ້ອງປ່ຽນເປັນໄມ້ລົບ ເພື່ອວ່າເວລາເຮົາຄູນເຂົ້າໄປໃຫ້ມັນອອກຕົວເກົ່ານະ. ແລ້ວ 6 ຄູນ 4 ນີ້ກໍຂຽນຄືນ. ບັດນີ້ເຮົາຈຶ່ງມາເບິ່ງຢູ່ໃນວົງເລັບທີໜຶ່ງນີ້ວ່າ ມີຕົວໃດແດ່ເປັນສ່ວນຄູນຮ່ວມນະ. ຢູ່ໃນວົງເລັບທີໜຶ່ງນີ້ກໍມີສອງພົດ, ພົດທີໜຶ່ງນີ້ມີ x, ພົດທີສອງນີ້ກໍມີ x ນະ. ບັດນີ້ພົດທີສອງນີ້ມີເລກ 6, ພົດທີໜຶ່ງພັດບໍ່ມີ. ສະແດງວ່າຢູ່ໃນສອງພົດໃນວົງເລັບທີໜຶ່ງນີ້ ເຮົາມີ x ນີ້ເປັນສ່ວນຄູນຮ່ວມ. ສະນັ້ນເຮົາກໍເອົາ x ນີ້ອອກເປັນສ່ວນຄູນຕໍ່ໄປ. ຢູ່ໃນພົດນີ້ເອົາ x ຕົວໜຶ່ງອອກແລ້ວຍັງເຫຼືອ x ຕົວໜຶ່ງ. ຢູ່ໃນພົດນີ້ເອົາ x ອອກແລ້ວຍັງເຫຼືອເລກ 6 ກໍຂຽນເລກ 6 ນີ້ຄືນແລ້ວ ອັດວົງເລັບ ໄມ້ລົບຕົວນີ້ຂຽນຄືນ. ສຳລັບວົງເລັບທີສອງ ເຮົາມາເບິ່ງວ່າພົດທີໜຶ່ງກໍມີ 4, ພົດທີສອງນີ້ກໍມີ 4. ພົດທີໜຶ່ງມີ x ແຕ່ວ່າພົດທີສອງນີ້ບໍ່ມີ x ສະແດງວ່າເຮົາມີ 4 ນີ້ເປັນສ່ວນຄູນຮ່ວມນະ. ນະ. ສະນັ້ນເຮົາກໍເອົາເລກສີ່ນີ້ອອກ ເອົາເລກສີ່ອອກໄດ້ຫຍັງເຫຼືອ? x ມາລົບຕົວນີ້ຂຽນຄືນ ເອົາເລກສີ່ອອກໄດ້ຫຍັງເຫຼືອ? ຫົກ ອັດວົງເລັບ. ບັດນີ້ຕໍ່ໄປເຮົາຈຶ່ງມາສັງເກດເບິ່ງຕໍ່ໄປວ່າມີຈັກພົດດຽວນີ້? ມີສອງພົດ ຄືພົດທີໜຶ່ງແມ່ນພົດ x ຄູນໃຫ້ x ລົບຫົກ ພົດທີສອງນີ້ແມ່ນພົດສີ່ຄູນໃຫ້ x ລົບຫົກ. ແຕ່ວ່າຢູ່ໃນສອງພົດນີ້ກໍມີ x ລົບຫົກນີ້ເປັນສ່ວນຄູນຮ່ວມ. ສະນັ້ນເຮົາກໍເອົາ x ລົບຫົກນີ້ອອກເປັນສ່ວນຄູນ. ເຮົາເອົາ x ລົບຫົກນີ້ອອກແລ້ວຍັງເຫຼືອ x ຕົວນີ້ ກໍຂຽນ x ນີ້ຄືນ ມາລົບຕົວນີ້ຂຽນຄືນ. ເຮົາເອົາ x ລົບຫົກນີ້ອອກແລ້ວຍັງເຫຼືອເລກສີ່ນະ ກໍຂຽນເລກສີ່ໃສ່ນີ້. ສະແດງວ່າເລກຂໍ້ນີ້ແຍກເປັນສ່ວນຄູນໄດ້ເປັນສອງສ່ວນຄູນ ຄູນກັນຄື ສ່ວນຄູນທີໜຶ່ງແມ່ນ x ລົບຫົກ ສ່ວນຄູນທີສອງນີ້ແມ່ນ x ລົບສີ່ນະ. ແລະຂໍ້ ຊ ນີ້ໝົດເທົ່ານີ້. ຕໍ່ໄປເຮົາໄປແກ້ຂໍ້ ຍ. ຂໍ້ ຍ ນີ້ເພິ່ນໃຫ້ມາເປັນ 56 ບວກ 15 x ບວກ x ກຳລັງສອງ. ສະນັ້ນຕົວນີ້ເຮົາກໍປ່ຽນບ່ອນຢູ່ຂອງແຕ່ລະພົດນີ້ໃຫ້ເປັນ x ກຳລັງສອງເນາະ ຂຽນໄມ້ເທົ່າຊະນີ້ກໍໄດ້ ບວກໃຫ້ 15x ບວກ 56 ປ່ຽນບ່ອນຢູ່ໄດ້ຢູ່ ເຄື່ອງໝາຍບໍ່ປ່ຽນນະ. ຈາກຮູບແບບທີ່ເພິ່ນຂຽນເທິງໆນີ້ສາມາດຂຽນຄືຕົວທາງລຸ່ມນີ້ກໍໄດ້ ປ່ຽນບ່ອນຢູ່ຊື່ໆ ເຄື່ອງໝາຍຂອງແຕ່ລະຕົວເລກນີ້ບໍ່ປ່ຽນ. ສະນັ້ນ ຕໍ່ໄປນີ້ເຮົາຈຶ່ງມາຂຽນ ຈາກ x ກຳລັງສອງນີ້ຂຽນເປັນ x ຄູນ x ໄດ້ ເພາະວ່າ x ຄູນ x ນີ້ເທົ່າກັບ x ກຳລັງສອງຄືເກົ່າ. ບັດນີ້ຢູ່ໃນສອງພົດນີ້ ນີ້ ເຮົາຈະເຮັດແນວໃດ? ຖືວ່າເຮົາຈະໄດ້ຊອກສອງຈຳນວນໃດໜຶ່ງມາຄູນກັນໃຫ້ເທົ່າກັບ 56 ເນາະ ແຕ່ວ່າສອງຈຳນວນດັ່ງກ່າວຕ້ອງເປັນສອງຈຳນວນຖ້ວນ ຊັ້ນຊະ. ເມື່ອເຮົາເອົາມາຄູນກັນເທົ່າກັບ 56 ແລ້ວ ເອົາມາບວກກັນຕ້ອງເທົ່າກັບ 15 ນະ. ສະນັ້ນ ເອົາຫຍັງຄູນຫຍັງເທົ່າ 56 ກໍມີແຕ່ເຈັດຄູນແປດນະ ແລະ ເຈັດບວກແປດເທົ່າບໍ່ 15 ກໍເທົ່າ ໄມ້ບວກນີ້ຂຽນຄືນຄືເກົ່າ. ສະແດງວ່າຕົວເລກ 15 ນີ້ສາມາດຂຽນໄປເປັນເຈັດ ເຈັດບວກແປດ ເພາະເຈັດບວກແປດເທົ່າກັບ 15 ຄືເກົ່າ. ແລ້ວ x ຕົວນີ້ຂຽນຄືນ 56 ນີ້ສາມາດຂຽນໄປເປັນເຈັດຄູນແປດ ເພາະເຈັດແປດ 56. ແລ້ວຕໍ່ໄປ x ຄູນ x ນີ້ຂຽນຄືນ ເຮົາຈຶ່ງຄູນ x ຕົວນີ້ເຂົ້າມາ ບວກຄູນບວກເປັນບວກ x ຄູນໃຫ້ເຈັດຈະໄດ້ເຈັດ x ບວກຄູນບວກເປັນບວກ x ຄູນແປດກໍໄດ້ແປດ x ແລະຈຶ່ງບວກໃຫ້ເຈັດຄູນແປດ ແລ້ວເຮົາຈຶ່ງມາໃສ່ວົງເລັບນະ ໂດຍທີ່ເອົາສອງພົດນີ້ເຂົ້າມາຢູ່ໃນວົງເລັບດຽວກັນ. ສອງພົດສຸດທ້າຍນີ້ກໍເອົາເຂົ້າມາຢູ່ໃນວົງເລັບດຽວກັນ ຈະໄດ້ x ຄູນ x ບວກໃຫ້ເຈັດ x ວົງເລັບທີໜຶ່ງ ໄມ້ບວກຕົວນີ້ແມ່ນຕົວເທິງ ແລ້ວວົງເລັບທີສອງນີ້ຈະໄດ້ແປດ x ບວກໃຫ້ເຈັດຄູນແປດ. ແລ້ວຢູ່ໃນວົງເລັບທີໜຶ່ງນີ້ ເຮົາຈຶ່ງມາເບິ່ງວ່າມີຕົວໃດເດເປັນສ່ວນຄູນຮ່ວມນະ ຈະມີ x ນີ້ເປັນສ່ວນຄູນຮ່ວມ. ເຮົາຈະເອົາ x ນີ້ອອກເປັນສ່ວນຄູນ ເອົາ x ຕົວໜຶ່ງອອກແລ້ວຍັງເຫຼືອຕົວໜຶ່ງ ໄມ້ບວກຕົວນີ້ແມ່ນຕົວເທິງ ແລ້ວເອົາ x ອອກຍັງເຫຼືອເຈັດ ໄມ້ບວກຕົວນີ້ຂຽນຄືນ. ສຳລັບໃນວົງເລັບທີສອງນີ້ມີເລກແປດນີ້ເປັນສ່ວນຄູນຮ່ວມ ເຮົາກໍເອົາເລກແປດນີ້ອອກ ເອົາເລກແປດອອກແລ້ວຍັງເຫຼືອ x ໄມ້ບວກນີ້ຂຽນຄືນ ເອົາເລກແປດຕົວນີ້ອອກແລ້ວຍັງເຫຼືອເຈັດ. ບັດນີ້ຕໍ່ໄປເຮົາມາເບິ່ງ ຢູ່ໃນນີ້ຈະມີ x ບວກເຈັດນີ້ເປັນສ່ວນຄູນຮ່ວມ. ສະນັ້ນຂັ້ນຕອນສຸດທ້າຍນີ້ເຮົາກໍເອົາ x ບວກເຈັດນີ້ອອກເປັນສ່ວນຄູນ ເອົາ x ບວກເຈັດອອກແລ້ວຍັງເຫຼືອ x ຕົວດຽວ ບວກໃຫ້ ເອົາ x ບວກເຈັດອອກແລ້ວຍັງເຫຼືອເລກແປດຕົວນີ້ ກໍຂຽນແປດໃສ່. ສະແດງວ່າຂໍ້ ຍ ນີ້ສາມາດແຍກເປັນສ່ວນຄູນໄດ້ ເປັນສອງສ່ວນຄູນຄູນກັນ ຄື x ບວກເຈັດຄູນໃຫ້ x ບວກແປດນະ. ແລ້ວສຳລັບບົດຝຶກຫັດຂໍ້ທີຫ້ານີ້ ອາດຈະພານັກຮຽນເຮົາມາແກ້ພຽງແຕ່ສອງຂໍ້ນີ້ກ່ອນ ແລ້ວຈຶ່ງຄ່ອຍພົບກັນຢູ່ໃນຄລິບຕໍ່ໄປ.